ເຮັດແລ້ວ ມັນມືດກໍເລີຍຊິໃສ່ອັນນີ້ກ່ອນວ່າ ຕົວນີ້ແລ້ວກໍຈັ່ງ ຕົວນີ້ກໍບໍ່ເລີກກໍໄດ້ ແຄ່ວ່າແລ້ວກໍດຶງສອດໄປນີ້ໃຫ້ລາວ ໂຄ້ງໄປນີ້ ເອົາລົງໄປພຸ້ນກໍໄດ້. ປະມານນີ້ແຫຼະເນາະ. ພໍໄດ້ງອຍເຮັດວຽກນີ້ລະ. ເອົາ ພີ່ນ້ອງເອີຍເນາະ ມື້ນີ້ກະມາຕິດຕາມນຳກັນອີກ ທີ່ເຮົາແຈ້ງມື້ວານນີ້ ແລ້ວກະມື້ເຊົ້ານີ້ເນາະ ພີ່ນ້ອງເນາະ. ເປັນກະລານໄຟກັບສາຍໄຟ ແລ້ວກະມີຫຼອດໄຟ. ອັນນີ້ຈະເດີນຈາກທາງ ຈາກສາຍໄຟຕໍ່ພວງມາຈາກເຮືອນນ້ອງສອນ ແລ້ວກະຈະເອົາເປັນດົງກະດານໂຕນີ້ ພີ່ນ້ອງເອີຍ ແລ້ວໃຫ້ທາງຊ່າງໄຟເຮົານີ້ເພິ່ນຍິງຢູ່ໃນອັນນ່າ ຫ້ອງຄົວເລີຍເນາະ. ດຽວອັນນ່າຈະແນະນຳ ແລ້ວກະພູດຄຸຍ ແລ້ວກະເບິ່ງນຳກັນ ພີ່ນ້ອງເອີຍເນາະ. ເພາະວ່າຊ່າງໄຟເຮົານີ້ກະເອົາຊ່າງໄຟໂດຍຕົງເລີຍມາເຮັດ ພີ່ນ້ອງເນາະ. ຖ້າເອົາແບບຊ່າງແບບວ່າຄືແບບຈຳເປັນແນວນີ້ ດຽວເປັນຫັ້ນເປັນນີ້ມາ ດຽວຍາກອີກ ພີ່ນ້ອງເນາະ. ອັນນີ້ໃຄແນ່ເພິ່ນປະສົບການຖືວ່າເພິ່ນຫຼາຍແລ້ວນະ ພີ່ນ້ອງເນາະ. ເຮົາກໍເລີຍນຳໃຊ້ອັນທີ່ຊ່າງໄຟແບບວ່າໃຊ້ບໍລິການແບບໂດຍຕົງເລີຍເນາະ ພີ່ນ້ອງເນາະ. ເອົາ ສະບາຍດີເດີ ພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າ ພີ່ນ້ອງເນາະ ກັບພໍ່ນ້ອງເປວ ກະມາຕິດຕາມນຳກັນອີກເນາະ ສຳລັບທາງເຂດຂອງທາງນ້ອງອອນເນາະ. ໃຊ້ເວລາກະຊິບໍ່ເພິ່ງຫຼອກ ພີ່ນ້ອງເນາະ ເບິ່ງແລ້ວກະ ເພາະວ່າມັນກະມີແຕ່ເອົາສະຫວ່ານມາຍິງ ແລ້ວກະຜຸ ແລ້ວກະມີແຕ່ວ່າເດີນສາຍໄຟ ແລ້ວກະຍິງຕົງຈາກນີ້ ກະແມ່ນວ່າອັນນີ້ແລ້ວ ພີ່ນ້ອງເນາະ ໜ້າຈະແລ້ວແຫຼະ. ໄປເນາະ ດຽວເບິ່ງນຳກັນ. ທາງນ້ອງອອນກະເປັນຈັ່ງໃດເນາະ ນ້ຳໃນຮຽບຮ້ອຍ ຍັງບໍ່ມາຢູ່? ເອົາ ສະບາຍດີກ່ອນເນາະ. ເພາະວ່າອັນນັ້ນ ບໍ່ຊຽງໄປເບິ່ງໃຫ້ແລ້ວກີ້ນີ້ ພີ່ນ້ອງເອີຍ ວາວກອກນ້ຳປະປາລາວ ໂຕກຽວໝຸນມັນໂຕນີ້ ໂຕໝ່ອງທີ່ເຮົາຢູ່ຂ້າງຫຼັງຂອງລາວນະ ກຽວມັນຫຼຸດ ໝຸນໄປແລ້ວມັນບໍ່ຈອດເລີຍ. ກຽວມັນຫຼຸດ ມີແຕ່ວ່າໃຫ້ເຈົ້ານັ້ນ ອັນນ່າ ປະສານງານກັບທາງຜູ້ເພິ່ນມາເກັບນ້ຳປະປາ ໃຫ້ເພິ່ນມາປ່ຽນວາວໂຕນີ້ໃຫ້ເດີ. ເພາະສະນັ້ນ ຖ້າບໍ່ປ່ຽນໂຕນີ້ ເຈົ້າບໍ່ມີນ້ຳໃຊ້ໄດ໋ເດີ. ອັນໃຫ້ປະສານງານກັບເພິ່ນ. ເອີຍເນາະ ເອົາ ສະບາຍດີອ້າຍເດີ. ມື້ນີ້ວັນທິດຊ້ຳມື້ນີ້ເນາະ. ເອົາ ອັນ ຂໍເວລາຈັກເຕັມທີ່ກໍປະມານຊົ່ວໂມງໜຶ່ງຫັ້ນແຫຼະເນາະ ບໍ່ເຫິງຫຼອກພີ່ນ້ອງເອີຍ. ອັນນ່າ ນ້ອງອອນ ໄປເຮືອນນ້ອງສອນແລະ ໃຫ້ນ້ອງສອນເອົາສະບິກເກີເດີ ເອົາໄຟນະລົງເບິດເລີຍ ເພາະວ່າໄຟນະຕໍ່ມາແຕ່ເຮືອນລາວນີ້ອ້າຍ. ເຮືອນນ້ອງສອນນະເດ້ ໃຊ້ນຳກັນເນາະ. ໂດຍ ເຮົາດຶງມາແຕ່ພຸ້ນ. ເອົາບິກເກີນະ ເອົາລົງເບິດເລີຍ. ນີ້ແຫຼະ ຈັກຊິ ດອກດຽວບໍ່? ດອກດຽວ ດອກຂ້າງໃນຫັ້ນແຫຼະ. ລຸຍນີ້ບໍ່? ກັບອັນຕອກກິບ ອັນເອົາຕອກແບບນີ້ເລີຍ. ຊື້ມາແລ້ວ ກັບກະດານນັ້ນ ເຈົ້າໃສ່ດອກດຽວກ່ອນກໍໄດ້ ຖ້າວ່າມີຫຍັງເພີ່ມເຕີມກໍຈັ່ງຕໍ່ມາອີກ. ເຈົ້າໃສ່ດອກດຽວກ່ອນກໍໄດ້ເດີ. ໃສ່ ໄປເຂົ້າໄປເບິ່ງໃນກ່ອນກໍໄດ້. ລົງຫາໝ່ອງລົງກ່ອນ. ໂອ້ຍ ໄປພີ່ນ້ອງເອີຍ ຫາໝ່ອງລົງກ່ອນ. ພຸ້ນລະ ໃນພຸ້ນລະເນາະ. ເປີດປະຕູໃນພຸ້ນລະ. ຫ້ອງຄົວກໍຫາກະເຮັດແລ້ວ. ມັນມືດກໍເລີຍຊິໃສ່ອັນນີ້ກ່ອນວ່າ. ຖ້າໃສ່ມຸມໃດ ອັນອ້າຍເຮົາຄິດວ່າຝົນຊິບໍ່ສາດໃສ່ ເບິ່ງເຮົານຳແດ່ລະ ຄິດວ່ານະ. ແຕ່ຢູ່ນີ້ລະຊິເໝາະ ມາແຈ ອັນຫັ້ນບໍ່ອ້າຍ ໝ່ອງເຈົ້າຫັ້ນບໍ່ ໝ່ອງເສົານີ້ບໍ່? ແມ່ນ ເສົາໄມ້ນີ້ບໍ່? ວ່າເຮົາເປີດ ເຮົາໄຂເຂົ້າມາແລ້ວເຮົາເປີດໄດ້ເດ້ ຍ່າງເຂົ້າມານີ້ເນາະ. ແມ່ນ. ປຶກນີ້ເລີຍເນາະ. ໃສ່ຫາ ລອງເບິ່ງຢູ່ຫັ້ນ. ນີ້ບໍ່ເຈົ້າວ່ານະ? ແມ່ນ ແຕ່ວ່າບັດຝົນຫຍັງກໍຊິບໍ່ນັ້ນດອກມັ້ງເນາະ. ບໍ່ຜ່ານ ບໍ່ຜ່ານ ບໍ່ ຟ້າກໍບໍ່ຮອດດອກເນາະ. ໃສ່ນີ້ເນາະ ໃສ່ນີ້ແຫຼະ ຊັ້ນກະ ກຸນແຈນີ້ແຫຼະ. ປິດແລ້ວບໍ່ໄຟນ້ອງອອນ? ປິດໄຟບໍ່? ໂອ້ຍ ປິດສະວິດໄຟ ສະວິດໄຟເບຣກເກີເອົາລົງເບິດເລີຍ. ເອົາລົງໝົດຢູ່ນີ້ ເອົາລົງ ອັນງ່າວເຮືອນນ້ອງສອນເອົາລົງເບິດເລີຍ. ຢູ່ນີ້ກໍມີ ບໍ່ ບໍ່ ບໍ່ໄດ້ມີກະດາດ ບໍ່ ມີແຕ່ປັກໄຟທຳມະດາຊື່ໆເດ້. ຢ່າຫຼອກຈັກໜ້ອຍ ດຽວຈັ່ງຊິເມືອປິດດອກ. ລາວບໍ່ຄ່ອຍຮູ້ປານໃດພີ່ນ້ອງ. ໃສ່ດອກດຽວນະ ດອກດຽວກໍພໍອ້າຍ. ນີ້ເຈົ້າໃສ່ຍິງໝ່ອງຄານນີ້ກໍໄດ້ນີ້ ເບິ່ງນີ້ ໝ່ອງກາງນີ້ກໍໄດ້ນີ້ ຄານໝ່ອງຕົວນີ້ກໍໄດ້. ຍິງໝ່ອງກາງນີ້ກໍແມ່ນ ໃສ່ນີ້ໂລດ. ລູກແບບໃດ? ລູກກໍຊິ ມັນຊິກ່ຽວກັບຫຍັງດອກ ກະດານມັນຢູ່ດຸ່ມພີ້. ເພິ່ນດຶງສາຍໄຟລົງມານີ້. ໂດຍ ລູກດິນກໍບອກເອົາແດ່ແຫຼະ ເຫັນບໍ່? ໂດຍ ເບິ່ງ ໄປສຳຫຼວດເບິ່ງເພິ່ນກ່ອນ. ແຕ່ຊິຍິງຢູ່ນີ້ກ່ອນ ຂຶ້ນໄດ້ບໍ່? ຢາກເບິ່ງສາຍແມ່ລົງມາ. ໄປຂຶ້ນໄປເບິ່ງເທິງກ່ອນເນາະ ໄປຂຶ້ນໄປເທິງກ່ອນ ເພາະວ່າເຮົາອັນນີ້ແຫຼະພີ່ນ້ອງ. ສາຍໄຟ ໃສ່ລະ ນີ້ເດ້. ລະບົບໄຟນີ້ນະ ຈັກແມ່ນຫຍັງ ແມ່ນຢາ ສາຍຫຍັງ ສາຍຢາອັນນີ້ບໍ່? ໃສ່ຈັກຫຼັງເຮືອນນີ້? ຕໍ່ໄປຈັກຫຼັງອັນນີ້ນ້ອງອອນ ໄຟນີ້? ສາມ. ຮະ? ສາມ ສາມຫຼັງເຮືອນ. ໄຟຕໍ່ມາແຕ່ເຮືອນອັນນັ້ນ ນ້ອງສອນນັ້ນ ມາເຈົ້ານັ້ນໜຶ່ງ. ໂດຍ. ບັດນີ້ຕໍ່ໄປອີກ ຕໍ່ຈາກເຮືອນເຈົ້າໄປອີກນັ້ນ ອີກສາມຫຼັງ. ປ້າ ປານນັ້ນວ່າຄ່າໄຟວ່າບໍ່ແພງ ບໍ່ແມ່ນແລ້ວ ເຈົ້າເວົ້າແຕ່ເນາະ. ເຂົາເຈົ້າກໍ ນຶກວ່າຕໍ່ມາແຕ່ເຮືອນນ້ອງສອນ ລະມີແຕ່ຂອງເຈົ້າຜູ້ດຽວ ບໍ່ແມ່ນເນາະ. ເຮັດແນວໃດຊະນີ້ ຊ່າງເຮົາ. ມີແຕ່ ອັນນີ້ປັກໄຟສາຍໂຕນີ້ ອັນນີ້ເນາະ. ແມ່ນເພິ່ນມາເລີຍ. ສາຍໂຕນີ້ແຫຼະ ໂຕນີ້ກໍລົງ ໂຕນີ້ລົງໄປປັກສຽບ. ໂຕນີ້ແມ່ນມາແຕ່ເຮືອນເຂົາ. ຫຼືຊິເອົາກະດານຂຶ້ນໄວ້ເທິງພີ້ບໍ່ຊະ? ແຕ່ວ່າເຮົາວ່າຢາກໃຫ້ໃສ່ມີສະວິດນຳນະ ໃສ່ກະດານຢູ່ແຈນີ້ບໍ່? ອັນນີ້ບໍ່ໄດ້ມີກະດານເດ້ນ້ອງອອນເນາະ ມີແຕ່ໃສ່ປັກໄຟແລ້ວຍິງມັນເລີຍ. ມັນວ່າຢາກໃສ່ເທິງພຸ້ນລະດີ ໃສ່ເທິງຊະເນາະ ຊັ້ນກະ ມັນມີໂນດຕັດມັນນະ. ເພາະວ່າມາຂຶ້ນມາເຫັນເລີຍ ເຫັນເຂົາເຈົ້າຕໍ່ສຽບ ມັນໃກ້ກວ່ານະ. ອັນນີ້ນີ້ສຽບນີ້ ເຫັນບໍ່ນີ້? ກົດອອກເລີຍຕົວນີ້ ຈາກເຮືອນຫຼັງນັ້ນ ເນາະ ໃຊ້ນຳກັນຫຼາຍ ໃຊ້ນຳກັນພ່ວງແທ້ນີ້ເນາະ. ໂອ້ ດັບໄຟນີ້ຕ້ອງໄດ້ໃຊ້ອັນນັ້ນເນາະ ຄືຈະວ່າເນາະ ໃຊ້ດອກດຽວເນາະ ດອກດຽວຫັ້ນແຫຼະ ດອກດຽວ ດອກໃນຫ້ອງຄົວ. ຊັ້ນກະ ອັນນີ້ຄັນຊິໃຫ້ເຂົາເຈົ້າສຽບກໍໄດ້ຢູ່ ແຕ່ວ່າກໍຕ້ອງລົງໄປຂ້າງລ່າງພຸ້ນເນາະ ໄປສຽບພຸ້ນອີກ ກໍໄດ້ ເຮົາຕໍ່ຈາກນີ້ເອົາ ຕໍ່ຈາກຕົວນີ້ ເອົາເປັນສາຍແມ່ລົງໄປ ຈາກຕົວນີ້ຍັງໃຊ້ຄືເກົ່າ ຕົວນັ້ນແຫຼະ. ສາຍຫຍັງ ສາຍຢາອັນນີ້ເນາະ. ອ່ະ ເບິ່ງນຳກັນແຫຼະພີ່ນ້ອງເອີຍ. ຣະທັດນີ້ກໍຍັງເບິ່ງໄດ້ຢູ່ບໍ່ເນາະ? ເບິ່ງບໍ່ໄດ້. ເບິ່ງບໍ່ໄດ້ແລ້ວ ຕັດເລີຍຊະ ເອົາກະລານລົງໄປຢູ່ພຸ້ນເລີຍ ເນາະ. ເອົາກະລານລົງໄປຢູ່ພຸ້ນເລີຍແຫຼະ. ຄັນວ່າອະນາຄົດ ຄັນວ່າຢາກເອົາຕໍ່ປັກຂຶ້ນມາ ກໍຈັ່ງດຶງສາຍຕະພຸ້ນຂຶ້ນມາພີ້. ໂຕນີ້ຊິຕໍ່ເຂົ້າເລີຍເດີ. ໂດຍ. ຫຼືວ່າເຂົາຊິຕໍ່ສົ້ນປັກສຽບ ສຽບໃຫ້ລາວກ່ອນ. ໂຕນີ້ກໍເອົາດຶງສາຍໂຕນີ້ເນາະ ດຶງສາຍໂຕນີ້ ເພາະວ່າລາວສຽບນີ້ເດ້. ລາວສຽບເຂົ້ານີ້ແຫຼະ ໂຕນີ້ກໍດຶງລົງໄປພຸ້ນ ເຮັດປັກສຽບເອົາກໍໄດ້ ເຮັດປັກສຽບພ່ວງຈາກລົງຫ້ອງຄົວພຸ້ນ. ຖ້າວ່າຢຸດໃຊ້ກໍປອດ ຖອດອັນນັ້ນອອກກໍໄດ້ ແບບບໍ່ຕໍ່ຕົງຫັ້ນນະ ແບບວ່າສຽບປັກເອົາດີກວ່າ. ໄດ້ ໄດ້ ອັນນັ້ນກໍໄດ້ ເນາະ. ເພາະວ່າຕໍ່ຕົງບໍ່ໄດ້ເດ້ ເພາະວ່າອັນນັ້ນ ຊິຮື້ໃຫ້ລາວໃໝ່. ຮື້ໃໝ່ເບິດແລ້ວ ມັນມີແຕ່ໄປເອົາໄຟຢູ່ເຮືອນນ້ອງສອນຫັ້ນແລ້ວ ເອົາເບຣກເກີແລ້ວລົງ. ນະເນາະ ດຽວ ມີໄຟເດ້ອ້າຍ ສາຍເຈົ້າ ມີໄຟຢູ່ແລ້ວ. ໂດຍ ສາຍມີໄຟໂຕນັ້ນ. ຮື້ເອົາເບິດເລີຍໂລດນະ ຄັນຊິເວົ້າກັນມັນນັ້ນແຫຼະ ແຕ່ປົກກະຕິທີ່ວ່າມີໂທລະທັດຍັງເບິ່ງໄດ້ ແຕ່ໂທລະທັດເບິ່ງບໍ່ໄດ້ແຫຼະ ມັນເສຍແຫຼະ. ມີແຕ່ເຮົາຮື້ເອົາເລີຍໂລດ ໂຕນີ້ ແລ້ວກໍຈັ່ງ ໂຕນີ້ກໍບໍ່ຮື້ກໍໄດ້ ແຄ່ວ່າ ແລ້ວກໍດຶງສອດໄປນີ້ໃຫ້ລາວ ໂຄ້ງໄປນີ້ ເອົາລົງໄປພຸ້ນກໍໄດ້. ຕໍ່ສາຍໂຕນີ້ເນາະ. ໂດຍ ຕໍ່ສາຍໂຕນີ້ ໂຕນີ້ກໍຮື້ອອກຊະ ໂຕນີ້ມັນຍັງມີໄຟຢູ່ໂຕນີ້ນີ້ ມັນມ້ວນມາ ປັກສຽບໂຕນີ້ມີໄຟໄດ້ເດີ ໂຕແດງໆນີ້. ດຽວໄປ ຊິໄປປົດໄຟ ເພິ່ນນ້ອງສອນຫັ້ນແຫຼະ ໄປບອກ ລາວຢູ່ໃນຫ້ອງຄົວຫັ້ນແຫຼະ. ໄປ ພາອ້າຍເພິ່ນໄປເບິ່ງ. ແຕ່ວ່າເຂົາສຽບແມ່ນທີ່ສຸດແລ້ວ. ບອກລາວວ່າເດີນສາຍ ແລ້ວກໍປິດກ່ອນເດີ ບອກນ້ອງສອນ ລາວຢູ່ຫັ້ນແຫຼະ ນ້ອງສອນກໍ ໄປແລ້ວພີ່ນ້ອງເນາະ ກະມາເຫັນສາຍໄຟກະ ໂອ້ ມັນນ້ອຍພີ່ນ້ອງເອີຍ. ດຽວຊິໄດ້ແກ້ໃຫ້ໃໝ່ພີ່ນ້ອງເນາະ ແກ້ໃຫ້ໃໝ່ ແລ້ວກໍຊິຍ້າຍກະດານລົງໄປໄວ້ໃນຫ້ອງຄົວພຸ້ນ. ໄວ້ຫ້ອງຄົວພຸ້ນ ເພາະວ່າທາງແມ່ເພິ່ນບອກວ່າເອົາສະວິກພ້ອມປິດເປີດນະ ຢູ່ໃນຫ້ອງຄົວພີ່ນ້ອງເນາະ. ຖ້າວ່າຢາກເຮັດໂຕທີ່ມາຕັດຢູ່ເທິງພີ້ ກະຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງເອີຍເນາະ. ແຕ່ວ່າເຮົາກະເຮັດພໍໄດ້ແກ້ໄຂກ່ອນ ເພາະວ່າໄຟຕໍ່ມາເລີຍພີ່ນ້ອງເອີຍເນາະ. ໄປເບິ່ງນຳກັນຫັ້ນລະ. ປ່ຽນ ນີ້ເນາະ. ປ່ຽນແຜນແລ້ວພີ່ນ້ອງເອີຍ ເຮົາຊິເອົາກະດານໄວ້ເທິງພີ້ຊະເນາະ ມີແຕ່ໃຊ້ປລັກໄຟກໍພໍ. ນີ້ເດ້ ນີ້ຊິ ອັນນີ້ເບິດໄມ້ຊະລານີ້ເນາະ. ແບບ ອັນນີ້ເຮົາຍິງໄຂ່ ໃສ່ຝັ່ງນີ້ບໍ່ນ້ອງອອນ? ກະດານ ບໍ່ ມັນແກ່ພຸ້ນ ມັນຊິບໍ່ແມ່ນແນວຊິໄປໃສ່ນະ ໂຕທີ່ ໃສ່ແບບນີ້ກໍໄດ້. ໃຫ້ມັນເປັນເດັກນ້ອຍເນາະ. ໂດຍ. ເຮັດສູງໆຫັ້ນແຫຼະ. ໂອເຄ ໜ້ານີ້ເນາະ. ໄປເອົາກະດານລົງມາຢູ່ນ້ອງວະ ຢູ່ໃນຫ້ອງຄົວນະ ກະດານຫ້ອງໄຟ ເພິ່ນເຮັດແນວໃດ ມີແຕ່ສະວິກຫຍັງປິດເປີດຢູ່ນີ້ ໂດນແຕ່ໃຊ້ແຕ່ຫຼອກໄຟຫຼອກດຽວກໍພໍພີ່ນ້ອງ. ໂອ້ ຍອມເນາະ ຈັກສາຍຫຍັງສາຍຢາ ມານຸ່ງທຸ່ງຖ້ວຍຢູ່ ໂອ້ ສາຍກະເກົ່າຊ້ຳດຳ. ປະມານນີ້ແຫຼະເນາະ. ໄດ້ ນີ້ແຫຼະ ສາຍຈະເອົາມາສຽບໃຫ້ທີ່ລົງ. ໂອ້ຍ ເດັກນ້ອຍນີ້ກໍໄດ້. ຫາຄັນໄດທີ່ດຽວ ໄດ້ແນວງອຍບໍ່? ນີ້ແຫຼະ ເອົາປະມານນີ້ແຫຼະ. ໃຫ້ພໍເດັກນ້ອຍບໍ່ເຖິງ ປະມານນີ້ກໍໄດ້ລະ. ພໍດີງາມເລີຍ. ຄັນວ່າເຮົາມີຫຍັງເຮົາກໍຈັ່ງວ່າກັນອີກເທື່ອໜຶ່ງເນາະ. ເອົາສ່ຳນີ້ແຫຼະອ້າຍ ເພາະວ່າມັນເປັນສາຍໄຟຕໍ່ມານີ້ ພີ່ນ້ອງບໍ່ຢາກຕໍ່ຫຼາຍນີ້ ມັນຢ້ານມັນອັນນັ້ນ ມັນສາຍນ້ອຍ ມັນໄຟມັນຕົກ. ນັ້ນນະ ອັນນີ້ກໍຮື້ອອກມາແລ້ວກໍຈັ່ງໃຫ້ເຂົາເຈົ້າດຶງສາຍອອກມາ ແລ້ວກໍຈັ່ງເຂົາເຈົ້າມາສຽບເອົາອີກເທື່ອໜຶ່ງເດີນ້ອງເດີ. ມັນກະເພື່ອນ ຫານ້ອງອອນກັນເດີ. ເອົາເລີຍ. ມັນບໍ່ເຖິງ. ມີບໍ່ນ້ອງອອນ? ໄດ້ບໍ່ຄັນໄດ? ຫາເບິ່ງຢູ່ ຄັນໄດມີບໍ່? ບັນໄດໄຕ່ ຕັ້ງໜ້ອຍດຽວມັນ ມັນກໍຄື ວາວມັນຫັກແລ້ວນະ ນ້ຳປະປາເຈົ້ານະ ໃຫ້ຊ່າງເພິ່ນມາປ່ຽນໃຫ້ໃໝ່ເດີ. ຢ້ານເດັກນ້ອຍແລ້ວໄປຫຼິ້ນ ຫຼືວ່າຜູ້ໃຫຍ່ບໍ່? ບໍ່. ມັນໝູນຕິ້ວໆເລີຍ ມັນເກຍມັນຂາດແລ້ວນັ້ນນະ. ເພາະວ່ານ້ຳປະປາເຮືອນຄົນອື່ນເຂົາມາເບິດແລ້ວ ບັດຂອງເຈົ້າຂອງມັນຄືບໍ່ມາແທ້ ວາວມັນຂາດ. ໂອ້ຍ ພີ່ນ້ອງເອີຍ ນ້ອງກໍງົງເລີຍ ເຮືອນເຂົາ ເຮືອນເຮົາບໍ່ມາ. ເຈົ້າເລີຍຊິໄດ້ໄປອາບນ້ຳເຮືອນໝູ່ເລື້ອຍຢູ່ດອກແບບນີ້. ໄປອາບເຮືອນນ້ອງທາງ. ກະນັ້ນແຫຼະພີ່ນ້ອງ. ຫຼືວ່າມີບໍ່ອ້າຍ? ຕອກສອດໆລົງໄປນີ້ແຫຼະ ຫາຕົວຢຽບຢູ່. ໄປຫາເບິ່ງຢູ່ນ້ອງອອນໄປ ມີບໍ່? ໄປຫາແນວມາໃຫ້ອ້າຍເພິ່ນຢູ່ ມີຢູ່ບໍ່? ບັນໄດມັນຍັງບໍ່ມີບໍ່? ບັນໄດໃຜຊະນ້ອຍໆນະ ໄປຢືມລາວກ່ອນໄດ້ບໍ່? ຂອງປະຕູນະ ໄປ ໄດ້ຢູ່ແລ້ວວ່າອ້າຍນັ້ນນະ ນັ້ນໆໆ ເຮືອນເຂົາເຈົ້າຫັ້ນໃດ໋ ໃຫ້ນ້ອງອອນຫັ້ນນະ ໃຫ້ລາວໄປຢືມກໍໄດ້ ຢືມແປັບດຽວໜຶ່ງດອກ ມັນເບົາແດ່ຫັ້ນນະ. ຊິເອົາມາທາງນີ້ເດີ. ດຽວເດີ ມັນຕ່ຳເລີຍນະ. ດຽວອ້າຍ ເຮັດແນວໃດເນາະ? ເຮົາບັດຢາກໃຫ້ມີປັກສຽບໂຕໜຶ່ງຢູ່ໃນຫ້ອງຄົວແດ່ບັດນີ້. ສຽບບໍ່? ໂດຍ ແຕ່ວ່າກະດານຢູ່ນີ້ນະ ດຶງລົງຫັ້ນແຫຼະ ຢາກໃຫ້ມີປັກສຽບຊື່ໆນະ ຢູ່ລຸ່ມພຸ້ນນະໂຕໜຶ່ງ. ຄືວ່າແລ້ວເຮົາບໍ່ໄດ້ຊື້ມາເນາະ. ເອົ້າ ຢ່າຫຼອກ ເອົາສ່ຳນີ້ກໍໄດ້ ຢ່າຫຼອກ ມີແຕ່ວ່າຖ້າມີຫຍັງກໍໃຫ້ລາວມາສຽບໂຕນີ້ ແລ້ວກໍຈັ່ງ ອັນນີ້ຈັ່ງວ່າກັນໃໝ່. ເອົາແກ້ໄຂອັນນີ້ໄປກ່ອນພີ່ນ້ອງ ໄດ້ຢູ່ດອກເນາະ ນີ້ກໍ ເພາະວ່າມີກະດານມີຫຍັງແລ້ວມັນກໍເດີນງ່າຍຢູ່ ໄດ້ຢູ່ດອກ. ຄັນໄດ້ໃສ່ລຸ່ມ ໄດ້ເດີນສາຍແມ່ໄປອີກຕົວໜຶ່ງ. ມັນຕ້ອງມີສອງສາຍແລ້ວເນາະ. ແມ່ນ. ມີສາຍແມ່ອີກຕົວໜຶ່ງພີ່ນ້ອງ ສາຍເຮົາບັດນີ້ຊັບ. ເອົາ ມີແຕ່ວ່າເອົາຕາມນັ້ນແຫຼະເດີອ້າຍເດີ. ເອົາເຮັດຕາມທີ່ເຮົາເວົ້ານະ ເຈົ້າກໍດຶງມານີ້ ແລ້ວກໍແມ່ນລຸງຫັ້ນກໍແມ່ນຈົບລະ. ໂອເຄ ໂດຍ ໄດ້ແລ້ວ ຫັ້ນບັນໄດນ້ອຍຫັ້ນ ດຽວຈັ່ງເອົາໄປຄືນອັນໜ້າປະຕູລາວ. ພໍໄດ້ງອຍເຮັດວຽກນີ້ລະ. ຈະເຮັດໃຫ້ສູງເທົ່ານັ້ນ. ໄດ້ແລ້ວ. ຫຼຸດເລີຍນີ້ກໍເນາະ. ໃຊ້ຊີວິດນີ້ກໍຄັນວ່ານັ້ນກໍມີອະນາຄົດເນາະ. ມີຕູ້ຕອກຕູ້ເຢັນກໍໄວ້ໃນເຮືອນກໍໄດ້ເນາະ ບໍ່ຍາກດອກພີ່ນ້ອງ ໃນເຮືອນກໍຈັ່ງສະບາຍ. ໂທລະສັບຈັກຊິເພຍັງບໍ່ຮູ້ ລູກເຮົາຢາກເບິ່ງກາຕູນກໍບໍ່ໄດ້. ໂອ້ຍ ມັນກໍເກົ່າ ຈະວ່າໂທລະທັດລຸ້ນໃດເນາະ. ຄືນລູກຢາກເບິ່ງ. ໂທລະທັດລຸ້ນເກົ່າແລ້ວ ມັນຢາກເສຍແລ້ວ. ກາງຄືນລູກເຮົາແມ່ເປີດໂທລະທັດ ເພແລ້ວລູກເອີຍ. ຂາຍໃຫ້ຫວຽດຊະເດີ. ຖ້າມີເງິນກ່ອນ. ເອົາຂາຍໃຫ້ຫວຽດຊະ. ນັ້ນ ໄດ້ ເຮົາບໍ່ໄດ້ຂາຍ ຫຼາຍຄົນເຂົາຖາມຂາຍບໍ່ໄດ້ບໍ່ ເຮົາວ່າເພກໍເອົາໄປ. ເນາະ ມີແຕ່ຕາມນັ້ນລະພີ່ນ້ອງ ດຽວ ຈັ່ງມາເບິ່ງນຳກັນອີກລອບໜຶ່ງເນາະ ວ່າຊິໃຊ້ເວລາໃນການເດີນນີ້ກະປະມານເກືອບອັນນັ້ນພຸ້ນແຫຼະພີ່ນ້ອງ. ມີກະດານນີ້ ໄວ້ແກ້ໄຂພໍໄດ້ນັ້ນໄປກ່ອນພີ່ນ້ອງເອີຍ ຖ້າວ່າມີຫຍັງຈັ່ງໃດກໍຈັ່ງວ່າຈັ່ງຄຸຍນຳກັນອີກເນາະພີ່ນ້ອງເນາະ. ອ້າຍມີແຕ່ວ່າເຈົ້າເຮັດເດີ ເດີ ຄັນແລ້ວ ແລ້ວກໍເຈົ້າກໍແຊັດບອກເຮົາເດີ ເຮົາຊິໄດ້ອອກໄປເມືອຫາກິນເຂົ້າກ່ອນ. ໂອເຄ ໂອເຄ. ຫາກິນເຂົ້າກິນນ້ຳກໍ ເຂົ້າເຊົ້າຍັງບໍ່ທັນໄດ້ກິນຢູ່. ໄດ້ ໄດ້. ໄປຫາແລ່ນນອນເດີ ເບິ່ງນຳອ້າຍເພິ່ນເດີ. ອ້າຍກິນເຂົ້າ ໄດ້ຫຍັງກິນ ກິນເຂົ້າຖາມນະ. ກິນປາກະປ໋ອງ. ໂອ້ຍ ເມື່ອຍເດ້ ກິນປາກະປ໋ອງ ປາເຂົ້າຄຸກບໍ່? ກິນ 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 ເອົາ ນັ້ນແຫຼະ. ໂອເຄ ໄດ້ແລ້ວນີ້ກະ ເອົາມານີ້ ສາຍມານີ້ ຫຼືວ່າເອົາ ຢູ່ເທິງພີ້ມີຈັກອັນນັ້ນລັອກຊະ ນ້ອງອອນ ລັອກໄຟເຈົ້າ ທາງລຸ່ມບໍ່ ອັນໜຶ່ງ. ໂດຍ. ມີສອງ ສີ່ ມີສາມ. ສອງ ເປັນດອກແລ້ວ ສາມ ສາມກັບດອກຕົວນີ້ເນາະ. ໂດຍ. ໃຊ້ດອກໄຟນະ ດອກໄຟຢູ່ຂ້າງລ່າງບໍ່? ໂດຍ ຂ້າງລຸ່ມ. ມັນຊິດຶງສາຍຂຶ້ນມາໃສ່ກະດານນີ້ໄໝ? ຊັ້ນກໍດຶງຂຶ້ນມາ ມັນມີສະວິດຢູ່ນີ້ສາມໂຕເດີ ເດີ ເຮັດໃຫ້ແດ່ເດີ. ເບິ່ງໃຫ້ເຮົາແດ່ ຢູ່ຂ້າງລ່າງນັ້ນຫຼອກໜຶ່ງເນາະ. ໂດຍ. ເພາະວ່າສະວິດເກີມັນມີຢູ່ສາມພໍດີແລ້ວ ຫ້ອງຄົວຫຼອກໜຶ່ງ ຂ້າງລ່າງຫຼອກໜຶ່ງ ຢູ່ເທິງອີກຫຼອກໜຶ່ງເນາະ. ໂດຍ. ເປັນສາມພໍດີ. ໃຊ່ ຢູ່ເທິງ ຢູ່ໃນຫ້ອງພຸ້ນບໍ່ ໃນເຮືອນພຸ້ນບໍ່? ໂດຍ. ພໍດີແລ້ວຊະ ມັນມີສາມໄດ້ເດີ. ໂອເຄ ໂດຍ ເຮັດໃຫ້ເຮົາແດ່. ເອົາ ໂອເຄເນາະ ພີ່ນ້ອງເນາະ ດຽວຈັ່ງມາເບິ່ງຄວາມສຳເລັດນຳກັນເນາະ. ດຽວມອບໜ້າທີ່ທາງຊ່າງໄຟເຮົາຕິດຕັ້ງໜ່ອຍ ແລ້ວກໍຈັ່ງອັນນີ້ ບໍ່ເຊີງອອກໄປຫາກິນເຂົ້າກິນນ້ຳກ່ອນ ແລ້ວຈັ່ງວ່າຈັ່ງຄຸຍນຳກັນອີກເນາະ ພີ່ນ້ອງເນາະ. ເອົາ ບາຍບາຍເດີ ພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນເນາະ. ໂອເຄເດີ ດຽວມາໃໝ່ ກິນເຂົ້າກ່ອນ ພີ່ນ້ອງເອີຍ ໄປເນາະ ບາຍບາຍເດີ.